ສະບາຍດີນ້ອງໆ, ມື້ນີ້ອາຈານພາມາແກ້ບົດເສັງຈົບຊັ້ນ ມ.7 ຂອງວິຊາເຄມີສາດ ປີ 2021-2022. ດຽວເຮົາໄປເບິ່ງຂໍ້ທີ 1 ນຳກັນ. ຂໍ້ທີ 1 ຄຳຖາມຖາມວ່າ ຈາກສົມຜົນປະຕິກິລິຍາຕໍ່ໄປນີ້ ຖ້າອັດຕາການເກີດປະຕິກິລິຍາສະເລ່ຍມີຄ່າເທົ່າກັບ 0.065 ໂມນຕໍ່ວິ, ອັດຕາການຫຼຸດລົງຂອງນີໂຕຣເຈນໂມໂນອອກຊິດຈະມີຄ່າເທົ່າກັບເທົ່າໃດໂມນຕໍ່ວິນາທີ? ນ້ອງໆ ມາເບິ່ງຂໍ້ມູນສິ່ງທີ່ໂຈດໃຫ້ກັນກ່ອນວ່າເຮົາຮູ້ຫຍັງແດ່ຈາກຄຳຖາມ. ເພິ່ນບອກວ່າ R ສະເລ່ຍ ແມ່ນບໍ່? R ສະເລ່ຍເທົ່າກັບເທົ່າໃດ? 0.065 ໂມນຕໍ່ວິ ແມ່ນບໍ່? ບັດນີ້ສິ່ງທີ່ໂຈດຕ້ອງການຮູ້ຄືຕ້ອງການຮູ້ຫຍັງ? ອັດຕາການຫຼຸດລົງຂອງນີໂຕຣເຈນໂມໂນອອກຊິດ. ດັ່ງນັ້ນ ເຮົາຈະຊອກ R ຂອງ NO ເທົ່າກັບເທົ່າໃດ? ບັດນີ້ສິ່ງທີ່ນ້ອງໆຈະຕ້ອງເຮັດເລີຍກໍຄື ຂຽນຫຍັງ? ຂຽນສົມຜົນອັດຕາການເກີດປະຕິກິລິຍາສະເລ່ຍ R ແມ່ນບໍ່? ສະເລ່ຍ ສາມາດຂຽນຈາກສົມຜົນໄດ້ຄື R ສະເລ່ຍຈະເທົ່າກັບຫຍັງ? ອັດຕາການເກີດປະຕິກິລິຍາຂອງທາດຢູ່ໃນສົມຜົນນັ້ນ ແມ່ນບໍ່? R ຂອງນີໂຕຣເຈນໂມໂນອອກຊິດ ສ່ວນໃຫ້ 2 ເທົ່າ, ຄວາມຈິງຕ້ອງໃສ່ຫຍັງ? ລົບ ແມ່ນບໍ່? ຢູ່ນີ້ ລົບເພື່ອບົ່ງບອກວ່າ ອັນນີ້ຈະຫຼຸດລົງໃດ໋. ອັນນີ້ກໍຈະເປັນລົບ R ຂອງ ກລໍ ເທົ່າ ລົບ ບໍ່ແມ່ນ ບວກ ແມ່ນບໍ່? ເພາະວ່າຫຍັງ? ເພາະວ່າໂຕນີ້ເປັນຜະລິດຕະພັນ ຕ້ອງໃສ່ບວກ. R ຂອງຫຍັງ? NOCl ສ່ວນໃຫ້ 2. ບັດນີ້ນ້ອງໆມາເບິ່ງສິ່ງທີ່ໂຈດໃຫ້ກັບສິ່ງທີ່ໂຈດຖາມ. ໂຈດແມ່ນຕ້ອງການຮູ້ອັດຕາການເກີດປະຕິກິລິຍາຂອງນີໂຕຣເຈນໂມໂນອອກຊິດວ່າເທົ່າໃດ, ໂດຍໂຈດນັ້ນໃຫ້ອັດຕາການເກີດປະຕິກິລິຍາສະເລ່ຍ. ໂຕນີ້ບໍ່ຍາກເລີຍແມ່ນບໍ່? ເຮົາມີແຕ່ເບິ່ງການພົວພັນຂອງໂຕນີ້ ເຮົາຈະໄດ້ວ່າອັດຕາການເກີດປະຕິກິລິຍາຂອງນີໂຕຣເຈນໂມໂນອອກຊິດຈະຕ້ອງເທົ່າກັບ 2 ຄູນດ້ວຍອັດຕາການເກີດປະຕິກິລິຍາສະເລ່ຍນັ້ນເອງ. ກໍຄືເອົາງ່າຍໆ ຄູນຫຍັງ? ຄູນ 2 ມານີ້ ແມ່ນບໍ່? ໃນເມື່ອອັດຕາການເກີດປະຕິກິລິຍາສະເລ່ຍເທົ່າກັບອັດຕາການເກີດປະຕິກິລິຍາຂອງນີໂຕຣເຈນໂມໂນອອກຊິດສ່ວນໃຫ້ 2, ອັດຕາການເກີດປະຕິກິລິຍາຂອງ NO ກໍຈະຕ້ອງເທົ່າ 2 ຄູນອັດຕາການເກີດປະຕິກິລິຍາສະເລ່ຍ ກໍຈະເປັນເທົ່າໃດ? ເທົ່າໃດ? 2 ຄູນດ້ວຍ 0.065 ແມ່ນບໍ່? ເທົ່າໃດ? 0.065 0.13 ໂມນຕໍ່ວິ ແມ່ນບໍ່? ໃນນີ້ຄຳຕອບຈຶ່ງເປັນ ຄໍຄວາຍ ແມ່ນບໍ່? ຄຳຕອບຢູ່ນີ້ຄືຂໍ້ ຄໍຄວາຍນັ້ນເອງ. ບິ່ງຂໍ້ທີສອງ ເຊິ່ງຂໍ້ທີສອງເປັນທິດສະດີແມ່ນບໍ່? ພະລັງງານໂມເລກຸນຈຳເປັນຕ້ອງມີເພື່ອໃຫ້ໂມເລກຸນເຄື່ອນທີ່ເຂົ້າຕຳກັນ ແລ້ວເຮັດໃຫ້ເກີດປະຕິກິລິຍາເຄມີນັ້ນແມ່ນພະລັງງານໃດ? ພະລັງງານໃດນ້ອງໆ? ຂໍ້ນີ້ຖ້າໃຜເບິ່ງບົດຮຽນຜ່ານໆແດ່ກໍຈະຮູ້ເລີຍ. ພະລັງງານຫຍັງ? ພະລັງງານກະຕຸ້ນແມ່ນບໍ່? ພະລັງງານກະຕຸ້ນ ຫຼື EA. ໂອເຄ ເຮົາມາເບິ່ງຂໍ້ທີສາມກັນ. ຂໍ້ທີສາມ ທາດລະລາຍໜຶ່ງປະກອບດ້ວຍອາຊິດອາເຊຕິກ 50 ກຣາມ ແລະ ນ້ຳ 150 ກຣາມ ຈະມີຄວາມເຂັ້ມຂຸ້ນເປັນສ່ວນຮ້ອຍໂດຍມວນສານຕໍ່ມວນສານເທົ່າໃດ? ເຮົາມາເບິ່ງສິ່ງທີ່ໂຈດບອກກັນວ່າເຮົາຮູ້ຫຍັງແດ່. ຮູ້ໜຶ່ງ ມວນສານຂອງທາດຖືກເທົ່າກັບ 50 ກຣາມ ແມ່ນບໍ່? ນ້ຳເທົ່າກັບ 150 ກຣາມ. ບັດນີ້ຕ້ອງການຊອກຫາຫຍັງ? ຊອກຫາເປີເຊັນໂດຍ m ຕໍ່ m ເທົ່າກັບເທົ່າໃດ? ເຮົາມາເບິ່ງວ່າ ສູດການຊອກຫາເປີເຊັນໂດຍມວນສານຕໍ່ມວນສານແມ່ນແນວໃດ? ເປີເຊັນເທົ່າມວນສານຂອງທາດຖືກສ່ວນໃຫ້ມວນສານຂອງທາດລະລາຍ ແລ້ວຄູນດ້ວຍ 100 ແມ່ນບໍ່? ບັດນີ້ມາເບິ່ງຢູ່ໃນນີ້ມີບໍ່ ມວນສານຂອງທາດລະລາຍ? ຍັງບໍ່ທັນມີເທື່ອແມ່ນບໍ່? ດັ່ງນັ້ນ ເຮົາຈະຕ້ອງຊອກຫາ m ຂອງທາດລະລາຍ. m ທາດລະລາຍເທົ່າ m ຖືກ ບວກໃຫ້ m ພາ ກໍຄື m ນ້ຳນັ້ນເອງ ເທົ່າເທົ່າໃດ? 50 ກຣາມ ບວກ 150 ກຣາມ ເທົ່າກັບ 200 ກຣາມ. ອັນນີ້ຄືມວນສານຂອງທາດລະລາຍ. ບັດນີ້ເຮົາແທນຄ່າ ແທນຄ່າເຮົາກໍຈະໄດ້ເປີເຊັນເທົ່າກັບເທົ່າໃດ? 50 ສ່ວນໃຫ້ 200 ແລ້ວຄູນດ້ວຍ 100 ແມ່ນບໍ່? ຈະເປັນ 50 ສ່ວນ 2 ກໍຈະເປັນ 25 ເປີເຊັນ ແມ່ນບໍ່? ເປີເຊັນເທົ່າ 25 ເປີເຊັນ. ຂໍ້ໃດຖືກ? ຂໍ້ ກ ໄກ່ ຖືກຕ້ອງ. ໄປຕໍ່ກັນຂໍ້ທີສີ່. Oh my god. ໂອເຄ ເຮົາເບິ່ງຂໍ້ທີສີ່ກັນ. ທາດລະລາຍໃນຂໍ້ໃດລຸ່ມນີ້ສາມາດປ່ຽນສີເຈ້ຍລິດມັດຈາກສີແດງເປັນສີຟ້າ? ສີແດງເປັນສີຟ້າກໍຄືອີ່ຫຍັງ? ທາດລະລາຍບາເຊີ. ນ້ອງໆງົງບໍ່? ນ້ອງໆງົງ ສັບສົນບໍ່ໂຕນີ້? ຖ້າສັບສົນຈື່ເທັກນິກນີ້ໄວ້. ຖ້າເປັນເບສແມ່ນບໍ່? ເບສກໍຄືບາເຊີ ມັນຈະຄ້ອງສຽງກັບຄຳວ່າເຣດ ເຣດກໍຄືສີແດງ ປ່ຽນເປັນສີຟ້າ ກໍຄືເບສເຣດ ເບສຈະປ່ຽນຈາກເຣດເປັນບລູ ກໍຄືເບສບາເຊີຈະປ່ຽນສີແດງເປັນສີຟ້າ. ຈື່ອັນນີ້ໄວ້ແລ້ວເຮົາຈະບໍ່ສັບສົນອີກຕໍ່ໄປ. ສຳລັບຂໍ້ 4 ເຮົາໄປເບິ່ງຂໍ້ 5 ທາດລະລາຍອາຊິດອ່ອນ ມີຄ່າຄົງທີ່ດຸ່ນດ່ຽງຂອງອາຊິດເທົ່າກັບ 2 ຄູນ 10 ກຳລັງລົບ 6 ຖ້າທາດລະລາຍນີ້ມີຄວາມເຂັ້ມຂຸ້ນ 2 ໂມນຕໍ່ເດຊີແມັດກ້ອນ ຄວາມເຂັ້ມຂຸ້ນຂອງ H3O ບວກຈະມີຄ່າເທົ່າໃດ? ໂອ້ຍ ອັນນີ້ຍາກບໍ່? ບໍ່ຍາກເລີຍ. ຂຽນສິ່ງທີ່ເຮົາຮູ້. ຮູ້ຫຍັງ? Ka ຄ່າຄົງທີ່ການແຕກຕົວຂອງອາຊິດອ່ອນ 2 ຄູນ 10 ກຳລັງລົບ 6 ໂມນ ແມ່ນບໍ່? ຮູ້ຫຍັງອີກ? ຄວາມເຂັ້ມຂຸ້ນຂອງອາຊິດອ່ອນເທົ່າໃດ? 2 ໂມນຕໍ່ລິດ. ເອົາ Ka ບໍ່ມີຄ່າ ຫຼົງ. ບັດນີ້ ສູດການຄິດໄລ່ຍັງຈື່ໄດ້ບໍ່? ສູດການຄິດໄລ່ H3O ບວກ ເທົ່າຮາກຂັ້ນສອງຂອງ Ka ຄູນໃຫ້ Ca ແທນຄ່າໄດ້ເທົ່າໃດ? ຮາກຂັ້ນສອງຂອງ 2 ຄູນ 10 ກຳລັງລົບ 6 ຄູນດ້ວຍ 2 ກໍຈະເປັນ ຮາກຂັ້ນສອງຂອງ ຮາກຂັ້ນສອງຂີ້ຮ້າຍແທ້ວະ ເທົ່າຮາກຂັ້ນສອງຂອງ 4 ຄູນ 10 ກຳລັງລົບ 6 ຂຶ້ນກຳລັງສອງ ຈະເປັນ ຖອນອອກຈະເປັນ 2 ຄູນ 10 ກຳລັງລົບ 3 ໂມນຕໍ່ລິດ. ຂໍ້ໃດຖືກ? ຂໍ້ ຄ ຄວາຍ ແມ່ນບໍ່? 2 ຄູນ 10 ກຳລັງລົບ 3 ໂມນຕໍ່ລິດ. ຂໍ້ 6 ຈາກສົມຜົນປະຕິກິລິຍາ x ຂໍ້ 6 ຈາກສົມຜົນປະຕິກິລິຍາ x ບວກ 2y ໄດ້ 2z ຢູ່ພາວະດຸ່ນດ່ຽງ ຄວາມເຂັ້ມຂຸ້ນຂອງ x ເທົ່າກັບ 0.1 ໂມນຕໍ່ລິດ ແລະ y ເທົ່າກັບ 0.5 ຖ້າຄ່າຄົງທີ່ດຸ່ນດ່ຽງເທົ່າກັບ 0.64 ຄວາມເຂັ້ມຂຸ້ນຂອງ z ມີຄ່າເທົ່າໃດໂມນຕໍ່ລິດ? ເຮົາມາເບິ່ງສິ່ງທີ່ໂຈດໃຫ້ກັນ. ໃນນີ້ນ້ອງໆເຫັນບໍ່ວ່າ x ພາວະຂອງມັນເປັນທາດແຂງ, ພາວະຂອງມັນເປັນທາດແຂງ ຈະນຳມາໄລ່ເຂົ້າຢູ່ໃນພາວະການດຸ່ນດ່ຽງບໍ່ໄດ້. ອັນນີ້ນ້ອງໆຕ້ອງຈື່ໄວ້ເລີຍ. ສະແດງວ່າ x ເຮົາຈະບໍ່ໄລ່, ດັ່ງນັ້ນ x ກໍຄືບໍ່ຕ້ອງຂຽນຂຶ້ນມາກໍໄດ້, ເພາະວ່າຂຽນຂຶ້ນມາກໍບໍ່ໄດ້ໄລ່ ບໍ່ໄດ້ໃຊ້ ວ່າຊັ້ນຊະ. y ເທົ່າໃດ? 0.5 ໂມນຕໍ່ລິດ. ຮູ້ຫຍັງ? ຄ່າ k ເທົ່າ 0.64 ແມ່ນບໍ່? ສິ່ງທີ່ໂຈດຕ້ອງການຮູ້ຄືຊອກຫາຫຍັງ? ຄວາມເຂັ້ມຂຸ້ນຂອງ z ນັ້ນເອງ ແມ່ນບໍ່? ຈາກສົມຜົນແລ້ວ ເຮົາຈະຂຽນຄ່າຄົງທີ່ດຸ່ນດ່ຽງໄດ້ຈາກການເອົາຫຍັງ? ເອົາຄວາມເຂັ້ມຂຸ້ນຂອງຜະລິດຕະພັນຂຶ້ນກຳລັງເລກສັງສາ ຫານດ້ວຍທາດຕັ້ງຕົ້ນຂຶ້ນກຳລັງເລກສັງສາ ເລກໂມນຂອງມັນ. ຂໍ້ແມ້ກໍຄືເຮົາຈະບໍ່ນຳເອົາໂຕທີ່ເປັນພາວະແຂງກັບພາວະເຫຼວມາໄລ່ເລີຍ. ເປັນແບບນີ້ເຫັນບໍ່? ເຮົາແທນຄ່າເຮົາຈະເທົ່າໃດ? 0.64 ຄືຄ່າ k ເທົ່າກັບສິ່ງທີ່ໂຈດຕ້ອງການຊອກຫາ ຄື z ຫັ້ນ ແລະ y ແມ່ນເທົ່າ 0.5 ກຳລັງສອງ 0.5 ກຳລັງສອງອອກເທົ່າໃດ? 0.25 ແມ່ນບໍ່? ຄູນດ້ວຍ 0.64 ເທົ່າ z ກຳລັງສອງ. 0.16 ເທົ່າ z ກຳລັງສອງ. ຮາກຂັ້ນສອງຂອງ 0.16 16 ອອກເທົ່າໃດ? 0.4 ແມ່ນບໍ່? ດັ່ງນັ້ນ Z ຄວາມເຂັ້ມຂຸ້ນຂອງ Z ເທົ່າ 0.4 ໂມນຕໍ່ລິດ. ຂໍ້ໃດຖືກ? ຂໍ້ ຄ ຄວາຍ ຖືກຕ້ອງ. ໄປຕໍ່ຂໍ້ຖັດໄປ ຂໍ້ທີ 7. ຂໍ້ 7 ທາດລະລາຍທີ່ເກີດຈາກ A 30 ກຣາມ ລະລາຍໃນນ້ຳ 500 ກຣາມ. ທາດ A ມີມວນສານໂມເລກຸນ 180 ກຣາມຕໍ່ໂມນ. Kb ຂອງນ້ຳເທົ່າກັບ 0.51 ອົງສາເຊຕໍ່ໂມນຕໍ່ກິໂລກຣາມ. ຈະມີຄວາມຕ່າງຂອງຈຸດຟົດເທົ່າໃດ? ຮູ້ M1 ເທົ່າ 30 ກຣາມ, M2 ເທົ່າ 500 ກຣາມ, M ຂອງ A ເທົ່າ 180 ກຣາມຕໍ່ໂມ, Kb ເທົ່າ 0.51 ອົງສາເຊຕໍ່ກຣາມຕໍ່ໂມນ ເອີຍ ຕໍ່ໂມນຕໍ່ກິໂລກຣາມ. ຊອກຫາຫຍັງ? ເດນຕາ TB ເດນຕາ TB ຄ່າຄວາມຕ່າງເທົ່າກັບເທົ່າໃດອົງສາເຊ? ມາ ຈາກສູດ ເດນຕາ TB ເທົ່າ Kb ຄູນ M1 ຄູນ 1000 ສ່ວນ M2 ຄູນ M ໃຫຍ່. ຖ້ານ້ອງໆບໍ່ຢາກໃສ່ 1000 ກໍໄດ້ເດີ. ຖ້າບໍ່ໃສ່ 1000 ບ່ອນນີ້ ອັນນີ້ຈະຕ້ອງເປັນ 0.5 ກິໂລກຣາມ. ຈັນໃສ່ເປັນກິໂລກຣາມກໍແລ້ວກັນ. ແທນຄ່າໄດ້ ເດນຕາ TB ຄ່າຄວາມຕ່າງເດີ ເດນຕາ TB ເທົ່າກັບ 0.51 ຄູນດ້ວຍ 30 ກຣາມ ຫານໃຫ້ 180 ຄູນ 0.5. ຖ້າຫານມັນຈະເປັນຕົວນີ້ 3 ຄູນ 0.51 3 ຄູນ 0.51 ອອກ 1.53 ສ່ວນໃຫ້ 18 ຄູນ 0.5 ກໍອອກ 9 ແມ່ນບໍ່? 18 ຄູນເນາະ 1.53 ຫານ 9 ອອກ 0.17. ເດນຕາ TB ເທົ່າ 0.17 ອົງສາເຊ. ຂໍ້ໃດຖືກ? ຂໍ້ ຂ ໄຂ່. ນ້ອງໆເບິ່ງແມ ຄຳຖາມທີ່ເພິ່ນນຳມາອອກເສັງແຕ່ລະປີເປັນຄຳຖາມທີ່ຢູ່ໃນລະດັບກາງ ເຊິ່ງນ້ອງໆເຮັດໄດ້ຢູ່ແລ້ວ. ມີແຕ່ເຮົາຕ້ອງລອງຝຶກຝົນເຮັດເບິ່ງ ບໍ່ແມ່ນວ່າ ໂອ້ຍ ມັນງ່າຍ ທ້າຍມາແລ້ວ ທ້າຍປີມາແລ້ວຈຶ່ງມາຄ່ອຍເຮັດ ບໍ່ໄດ້ເດີ. ໃຜເຫັນຄລິບນີ້ແມ່ນສົ່ງໃຫ້ໝູ່ເຊບເກັບໄວ້ເລີຍ. ມັນເປັນບົດຮຽນທີ່ ຄວນຄ່າແກ່ການເກັບແຮງ ເພາະວ່າຫຍັງ? ເປັນແກ້ບົດເສັງຈົບຊັ້ນເກົ່າຂອງວິຊາເຄມີ ທີ່ສຳຄັນຄືມັນຟຣີອີກນະທຸກຄົນ. ເຮົາມາເບິ່ງຂໍ້ທີແປດ ຂໍ້ທີແປດແມ່ນໂຈດຈະຖາມເລື່ອງສູດແມ່ນບໍ່? ການພົວພັນລະຫວ່າງຄ່າຄົງທີ່ດຸ່ນດ່ຽງ ໂອ້ມາຍກອດ ອັນນີ້ຕ້ອງແມ່ນ ໂອ້ ແປັບໜຶ່ງ ອາຈານຂໍແປງແປັບໜຶ່ງເດີ K ຕ້ອງໄປເບິ່ງກ່ອນ KP ແລະ KC ນັ້ນປີໃດ? ດຽວຄິດຂຶ້ນມາ. ຍັງໃຫ້ເປັນປີຖັດມາ. ປີໃດວະ? 2003 2003. ການພົວພັນລະຫວ່າງຄ່າຄົງທີ່ດຸ່ນດ່ຽງ KP ແລະ KC ມີສູດແນວໃດ? ອຸ້ຍ KP ແລະ KC KP ແລະ KC ມີສູດແນວໃດ? KP ແລະ KC ມີສູດແນວໃດ? ຍັງຈື່ໄດ້ບໍ່? ຈື່ໄດ້ບໍ່? ສູດ ໂອ້ຍ ໂຕນີ້ເປັນເລື່ອງທີ່ໄດ້ຈື່ນະ KP ເທົ່າ KC ຄູນ RT ກຳລັງເດນຕາ N ຈົບເລີຍ ຈື່ສູດນີ້ແລ້ວຈົບເລີຍ. KP ເທົ່າ KC ຄູນ ນີ້ ຂໍ້ ຂ ໄຂ່ ຖືກ ຫຼືຖ້າຈະເປັນອີກສູດໜຶ່ງ ມັນຈະເປັນ K ຫຍັງ? KC ເທົ່າ KP ຄູນ RT ກຳລັງລົບເດນຕາ N ແບບນີ້ກໍໄດ້ຄືກັນ ແຕ່ວ່າໂຕນີ້ແມ່ນເຫັນຄຳຕອບແລ້ວແມ່ນບໍ່? ຂໍ້ໃດນີ້? ຂໍ້ ຂ ໄຂ່ ຖືກຕ້ອງແມ່ນບໍ່? ໂຕນີ້ຂໍ້ແປດ. ດຽວໄປຕໍ່ຂໍ້ຖັດໄປ. ຂໍ້ເກົ້າ ລະບົບບັບເຟີໃນຂໍ້ໃດລຸ່ມນີ້ຄວບຄຸມ pH ຂອງຫຍັງ? ຂອງປລາສມາໃນເລືອດໃຫ້ມີຄ່າ pH ຢູ່ລະຫວ່າງ 7.3 ຫາ 7.4. ຂໍ້ນີ້ແມ່ນ ຄືວ່າມັນເຄີຍອອກເທື່ອໜຶ່ງເນາະ ຕັ້ງແຕ່ວ່າມັນອອກປີນກັນ. ຕົວເທື່ອແລ້ວນີ້ມັນອອກແມ່ນອີ່ຫຍັງ? ດຽວອາຈານຂໍເບິ່ງຂໍ້ມູນແປັບໜຶ່ງ. ປລາສມາໃນເລືອດ ອາຊິດກາກໂບ ອາຊິດກາກໂບ ອາຊິດກາກໂບຫຍັງ? ອາຊິດກາກໂບນິກກັບອີອົງຮີໂດກາກໂບນັດ ກໍຄືຂໍ້ ຄ ຄວາຍ ນັ້ນເອງ. ຂໍ້ 10 ປະຕິກິລິຍາໃນຂໍ້ໃດລຸ່ມນີ້ເປັນປະຕິກິລິຍາອົກຊິດາຊົງ ເຣດຸກຊົງ? ປະຕິກິລິຍາອົກຊິດາຊົງ ເຣດຸກຊົງ ຄືປະຕິກິລິຍາທີ່ທາດຢູ່ໃນສົມຜົນມີການປ່ຽນຄ່າເຄມີ ຫຼືເວົ້າງ່າຍໆ ມີການຖ່າຍໂອນອີເລັກຕຣອນ ມີການໃຫ້ ແລະ ຮັບອີເລັກຕຣອນ ຄ່າເຄມີຈຶ່ງປ່ຽນວ່າຊັ້ນຊະ. ດັ່ງນັ້ນ ຄີຂອງປະຕິກິລິຍາອົກຊິດາຊົງ ເຣດຸກຊົງ ຄືຄ່າເຄມີປ່ຽນ. ວິທີສັງເກດງ່າຍທີ່ສຸດກໍຄື ຍັງຈື່ໄດ້ບໍ່? ໜຶ່ງ ປະຕິກິລິຍາທີ່ທາດຢູ່ໃນສົມຜົນມີທາດດຽວ ເປັນທາດຕັ້ງຕົ້ນ ແລະ ຜະລິດຕະພັນ. ສອງ ປະຕິກິລິຍາຢູ່ໃນປິ່ນໄຟຟ້າເຄມີທຸກຊະນິດ. ສາມ ປະຕິກິລິຍາທີ່ O ຢູ່ໃນສົມຜົນນັ້ນມີການປ່ຽນແປງ. ສຸດທ້າຍ ປະຕິກິລິຍາທີ່ມີຈຸທຣານຊິຊັນ ຫຼື ຈຸ B ຢູ່ນຳ ສ່ວນຫຼາຍຈະເປັນປະຕິກິລິຍາເຣດຸກ ເພາະວ່າຈຸ B ມີຄ່າເຄມີໄດ້ຫຼາຍຄ່ານັ້ນເອງ. ມາເບິ່ງ ຖ້າຈະໃຫ້ອາຈານເບິ່ງຂໍ້ນີ້ ອາຈານຈະເລີ່ມຈາກຂໍ້ ຂ ຄວາຍກ່ອນ ເພາະວ່າຫຍັງ? ມັນມີມາດເປັນທາດດຽວຢູ່ນີ້ ມາດຄ່າເຄມີເທົ່າກັບຫຍັງ? ເທົ່າກັບສູນ ທາດດຽວເທົ່າກັບສູນເນາະ. ທາດດຽວເທົ່າກັບສູນ ມາດຢູ່ນີ້ເທົ່າກັບບວກ 4. ດຽວເຮົາມາເບິ່ງ H ເທົ່າກັບບວກ 1 Cl ເທົ່າກັບລົບ 1 H ເທົ່າບວກ 1 O ເທົ່າລົບ 2 Cl ລົບ 1 Na ບວກ 1 Na ບວກ 1 ລົບ 2 ລົບ 2 ລົບ 6 ເອົາ ມາດຕົວນີ້ເທົ່າເທົ່າໃດບາດນີ້? ລົບ 6 ກໍເປັນລົບ 4 ກໍເປັນບວກ 2 ຢູ່ນີ້. ໂຕນີ້ມາດ ໂຕນີ້ຂໍ້ ຂ ຄວາຍໜ້າຈະຖືກ ໜ້າຈະຖືກແຫຼະ. ດຽວເຮົາລອງເບິ່ງ ເພາະວ່າຫຍັງ? ເພາະວ່າຄ່າເຄມີຂອງມາດຢູ່ນີ້ 2 ຢູ່ນີ້ເປັນ 4 ຢູ່ນີ້ເປັນ 0 ສະແດງວ່າມາດໂຕນີ້ເປັນອອໂຕຣີດອກ ຄືເປັນທັງໂຕໃຫ້ ແລະ ໂຕຮັບອີເລັກຕຣອນໃນເວລາດຽວກັນ. ຂໍ້ ຂ ຄວາຍ ແຕ່ວ່າເຮົາລອງໄປເບິ່ງຂໍ້ອື່ນກ່ອນກໍໄດ້ ຄັນນ້ອງໆສົງໄສວ່າ ເອີຍ ອາຈານມົ້ວບໍ່ນີ້. ອັນນີ້ ຮີໂດຣແຊນຄ່າເຄມີບວກ 1 ອັນນີ້ເປັນລົບ 3 ນີໂຕຣແຊນລົບ 3 ມາ ຮີໂດຣແຊນບວກ 1. ເວລາເບິ່ງຢູ່ນີ້ ເຮົາຈະຕ້ອງເບິ່ງເປັນ 2 ລົບ ຫຼືວ່າລົບ 2 ເດີທຸກຄົນເດີ. ອັນນີ້ຈະເປັນມາດຢູ່ໃນ SO4 ນີ້ຈະເປັນບວກ 6 ຄືກັນ. ອັນນີ້ກໍຈະເປັນລົບ 3 ນັ້ນແຫຼະ ອັນນີ້ກໍເປັນບວກ 1 ສະແດງວ່າຂໍ້ ກ ໄກ່ ນີ້ນະບໍ່ແມ່ນ ເພາະວ່າຫຍັງ? ຢູ່ໃນສົມຜົນຂອງຂໍ້ ກ ໄກ່ ບໍ່ມີໂຕໃດເລີຍທີ່ປ່ຽນຄ່າເຄມີ. ໄປເບິ່ງຂໍ້ 2 ເບິ່ງຈັກໜ້ອຍກໍວ່າອາຈານມົ້ວບໍ່ນີ້. ຂໍ້ ຂ ໄຂ່ ບວກ 1 ລົບ 1 ບວກ 1 ອັນນີ້ກໍເປັນບວກ 4 ເນາະ ໂຕນີ້ ອັນນີ້ເປັນລົບ 2 ທຳມະດາ ນີ້ກໍບໍ່ປ່ຽນຄືກັນນີ້. ໂອ້ຍ ຫຼັບຕາເບິ່ງກໍບໍ່ປ່ຽນແມ່ນບໍ່? ໂຕນີ້ ລົບ 3 ບວກ 1 ອັນນີ້ກໍເປັນບວກ 2 ໂຄບອນບວກ 2 ເດີ ໂຄບອນໂຕນີ້ກໍບວກ 2 ຄືກັນ ເພາະວ່າຫຍັງ? NO3 ເປັນລົບດຽວ ມີ 2 ກໍເປັນບວກ 2. ບໍ່ປ່ຽນ ສະແດງວ່າຂໍ້ທີ່ຖືກຄືຂໍ້ ຂ ຄວາຍ ນັ້ນແຫຼະ. ນ້ອງໆຢ່າລືມສັງເກດເດີ ໂຕງ່າຍໆທີ່ຄວນສັງເກດກ່ອນໝູ່ຄື ມີທາດດຽວເປັນທາດຕັ້ງຕົ້ນ ແລະ ຜະລິດຕະພັນ ແຕ່ກະຕ້ອງໄດ້ເຊັກເບິ່ງເດີວ່າມັນແມ່ນແທ້ບໍ່. ບໍ່ແມ່ນວ່າເຫັນທາດດຽວປຶບ ແລ້ວໄປເອົາເລີຍຫັ້ນ ແບບນັ້ນບໍ່ໄດ້ ຕ້ອງເຊັກເບິ່ງກ່ອນ ເຮົາຈຶ່ງຈະເລືອກຂໍ້ທີ່ຖືກຕ້ອງ. ໄປຂໍ້ຖັດໄປ ຂໍ້ 11. ຂໍ້ 11 ເມື່ອນຳເຄື່ອງປິ່ນເງິນ ແລະ ເຄື່ອງປິ່ນສັງກະສີຕໍ່ໃຫ້ຄົບວົງຈອນ ຄ່າ E0 ຂອງເຄື່ອງປິ່ນຈະມີຄ່າເທົ່າໃດ? ກຳນົດເງິນ ແລະ ສັງກະສີ ດັ່ງນີ້. ມາ ສິ່ງທີ່ເຮົາຮູ້ ຮູ້ສູດຂອງ E0 ຄື E0 ເຊວ ເທົ່າ E0C ລົບ E0 A ເວົ້າງ່າຍ E 0 ຂອງຂົ້ວກາໂຕດລົບ E 0 ຂອງຂົ້ວອາໂນດ. ຄຳຖາມຄື ແລ້ວຫຼານຈະຮູ້ໄດ້ຈັ່ງໃດອາຈານ ວ່າໂຕໃດເປັນຂົ້ວກາໂຕດ ອັນໃດເປັນຂົ້ວອາໂນດ? ສ້າງໄດ້ບໍ່ເປັນຈັ່ງຊີ້. ຈື່ຫຼັກການນີ້ໄວ້. ຖ້ານ້ອງໆໄດ້ຮຽນບົດຄວາມເປັນມາຂອງຄ່າ E 0 ວ່າ E 0 ຂອງແຕ່ລະໂລຫະ ແຕ່ລະທາດມາຈາກໃສ, ນ້ອງໆກໍຈະເຂົ້າໃຈໂຕນີ້ວ່າເປັນຫຍັງເຮົາຈຶ່ງໃຊ້ຫຼັກການໂຕນີ້. E 0 ຂອງຂົ້ວອາໂນດຈະຕ້ອງເປັນ E 0 ທີ່ມີຄ່ານ້ອຍ, ໝາຍເຖິງໂຕໃດທີ່ມີ E 0 ນ້ອຍກວ່າ ມັນຈະໃຫ້ເອເລັກຕົງກັບອີກຂົ້ວໜຶ່ງ. ກໍຄືຫຼັກການຕອນເຮົາຮຽນຫັ້ນ ເຮົາເອົາທຸກໂລຫະໄປທຽບກັບຮີໂດຣແຊນແມ່ນບໍ່? ຖ້າມັນເປັນຈັ່ງໃດ ມັນໃຫ້ຮີໂດຣແຊນ ຄ່າ E 0 ເປັນລົບ, ຖ້າມັນຮັບຈາກຮີໂດຣແຊນ ຄ່າ E 0 ເປັນບວກ. ດັ່ງນັ້ນ ເຮົາຈຶ່ງປຽບທຽບໄດ້ວ່າ E 0 ນ້ອຍຈະເອົາອີເລັກຕອນໃຫ້ E 0 ຫຼາຍ. ດັ່ງນັ້ນ E 0 ນ້ອຍຈຶ່ງເປັນຂົ້ວຫຍັງ? ເປັນຂົ້ວອາໂນດນັ້ນເອງ. E 0 ຂອງຂົ້ວອາໂນດເທົ່າກັບໂຕໃດ? ລົບ 0.76 ໂວນ ຫຼືເອີ້ນວ່າສັງກະສີນັ້ນເອງ ຂອງສັງກະສີ. ບັດນີ້ແທນຄ່າຈະໄດ້ຫຍັງ? E 0 ເຊວເທົ່າ E 0 C, C ກໍຕ້ອງເປັນຫຍັງ? ລົບໃຫ້ລົບ 0.76 76 ເດີ ໂວນເດີ ເທົ່າກັບ 0.8 ບວກ 0.76 ເທົ່າເທົ່າໃດ? 1.56 ມີບໍ່ນີ້? ຂໍ້ ງ ງົວ ຖືກຕ້ອງແມ່ນບໍ່? ຂໍ້ ງ ງົວ 1.56 ໂວນ. ຂໍ້ນີ້ຍາກບໍ່ນ້ອງໆ? ບໍ່ຍາກເນາະ, ມີແຕ່ເຮົາມາເບິ່ງ E 0 ແລ້ວທຽບວ່າ E 0 ໃດຈະເປັນ E 0 ກາໂຕດ ຫຼື E 0 ອາໂນດ. ໂອເຄ ມາສອງຂໍ້ສຸດທ້າຍ, ໂລຫະທີ່ໃຊ້ເປັນຂົ້ວອາໂນດໃນໝໍ້ໄຟແຫ້ງແມ່ນໂລຫະຊະນິດໃດ? ນ້ອງໆຮູ້ບໍ່ ໂລຫະຊະນິດໃດ? ລິທຽມນັ້ນເອງ. ແບັດເຕີຣີທີ່ນ້ອງໆໃຊ້ກໍເປັນແບັດເຕີຣີລິທຽມ, ລິທິອອມ Li. ຂໍ້ 13 ຂໍ້ສຸດທ້າຍໃນປີນີ້ 2021 ຫາ 2022. ແຮ່ໃນຂໍ້ໃດຮູບນີ້ລ້ວນແຕ່ແມ່ນແຮ່ໂລຫະມີຄ່າ, ມີຄ່າຮູ້ຈັກຕົວະ, ຂາຍແລ້ວໄດ້ລາຄາແພງ. ຄຳ ນິແກນ, ນິແກນນີ້ມັນຈະບໍ່ແມ່ນ, ນິແກນ ນ້ອງໆຮູ້ບໍ່ ນິແກນເຂົາເຈົ້າໃຊ້ເຮັດຫຍັງ? ປະສົມກັບເຫຼັກ ໃຫ້ເຫຼັກເປັນເຫຼັກກ້າ. ຕອບເລີຍ ຄຳຕອບຄືຂໍ້ ຂ ໄຂ່ ຄຳ ປລາຕິນ ແລະ ເງິນ. ເງິນກໍຄືຂາຍ ເຖິງຈະບໍ່ແພງແຮງ ແຕ່ວ່າກໍຈັດເປັນໂລຫະມີຄ່າ. ເພາະວ່າຫຍັງ? ເຮົາມັກເອົາໄປເຮັດສ້ອຍແຫວນ ແມ່ນບໍ່? ຂາຍໄດ້ລາຄາຄ່ອນຂ້າງສູງ. ປລາຕິນກໍຄືກັນ ແພລາຕິນຳ, ແພລາຕິນຳແຮງແພງເລີຍ. ມັກເອົາໄປເຮັດແຫວນ, ແຫວນທີ່ ແຫວນເພັດ, ເອົາໄປເຮັດເຮືອນແຫວນເພັດຫັ້ນນະ. ຄຳກໍລາຄາສູງປີ๊ດ. ແລະແລ້ວການແກ້ບົດສອບເສັງຈົບຊັ້ນປີ 2021 2022 ກໍໝົດພຽງເທົ່ານີ້ ເພາະວ່າມັນມີ 40 ຂໍ້ ແລ້ວມັນກໍຈະແບ່ງກັນມີຟີຊິກ ຊີວະນຳ. ດຽວເຮົາມາພໍ້ກັນໃນການແກ້ບົດເສັງຂອງປີຖັດໆໄປ. ຊົ່ວໂມງນີ້ເອົາເທົ່ານີ້ກ່ອນ. ບາຍບາຍ.